ຫຍັງໃສ່ໃນຄຸນີ້? ຖ້ວຍ. ນັ້ນກໍຖ້ວຍໝົດ. ແຕ່ວ່າເປັນພວກຖ້ວຍພວກຫຍັງ ຄັນວ່າມັນບໍ່ນັ້ນກໍເອົາໄປໄວ້ໃນພຸ້ນກໍໄດ້ເນາະ. ໂດຍ. ໂຕນີ້ເນາະພີ່ນ້ອງເນາະ ຝົນມັນກໍບໍ່ຄ່ອຍສາດປານໃດດອກ ແຕ່ວ່າມັນຢາກໜາວ ຄັນຊິເວົ້າກັນເນາະ. ໂດຍ. ໂຕນີ້ທາງແມ່ເພິ່ນວ່າໃຫ້ບ່າວຊຽງຊື້ຜ້າບັດມາປົກຄຸມໃຫ້. ໂອ້ຍ ແບກໄດ້ບໍ່? ບໍ່ໄດ້. ວ້າ ມື້ນັ້ນຄືໃບກ້ວຍຢູ່ ກ້ວຍ. ຮະ ຄືຊິບໍ່ຈົງພໍດີແທ້ນະ. ບໍ່ ມາ. ຕົກແທ້ຕົກວ່າແທ້ນີ້ເນາະ ຟ້າຝົນນີ້ກໍໄດ້. ມື້ໃດມັນຊິເຊົາຊິສ່ວງນີ້ ເອົາບໍ່ໄດ້ກະພີ່ນ້ອງເອີຍເນາະ ໄປທາງໃດກະເປື້ອນ ໂອ້ ເນາະ. ເອົາ ພີ່ນ້ອງ ຫຍັບມາໃກ້ໆກ່ອນ ບັດນີ້ເນາະ ກະເຮົາເປີດພາບມາ ກະມາແຕ່ບ້ານນ້ອງຄຳດີພີ່ນ້ອງ ແລ້ວກະມາຫາທາງນ້ອງອອນເນາະ ເຂດທາງນ້ອງອອນຕໍ່ ຫຼືວ່າແມ່ລູກສີ່ ມາພ້ອມກັບຂ່າວດີມື້ນີ້ກັບພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກະກ່ອນຈະເຮົາອັນນີ້ກະນີ້ມາເບິ່ງທາງຫ້ອງຄົວລາວກ່ອນ ຍັງບໍ່ທັນແລ້ວຊ້ຳເນາະ. ໂດຍ. ຂຶ້ນແລ້ວພີ່ນ້ອງເອີຍ ໂອ້ຍ ຂຶ້ນຢູ່ແຫຼະ ເຮັດກິນຢູ່ນີ້ແລ້ວ ຢູ່ເຮັດກິນຢູ່ນີ້ແຫຼະ. ໂດຍ ແບບນີ້ກໍສະບາຍແລ້ວ ແຕ່ຮ້ອນແທ້ນີ້ເນາະ. ນີ້ພີ່ນ້ອງເອີຍເນາະ ອັນນ່າ ລາວກໍເອົາຄຸຖັງກະລະມັງມາ ໂດຍ ຫ້ອຍໃສ່ເນາະ. ອັນນີ້ໝໍ້ນີ້ ໝໍ້ແກງ ຫຍັງໃສ່ໃນຄຸນີ້? ຖ້ວຍ. ນັ້ນກໍຖ້ວຍໝົດ. ແຕ່ວ່າເປັນພວກຖ້ວຍພວກຫຍັງ ຄັນວ່າມັນບໍ່ນັ້ນກໍເອົາໄປໄວ້ໃນພຸ້ນກໍໄດ້ເນາະ. ໂດຍ. ແຕ່ວ່າຖ້າອັນນີ້ກໍ ຖ້າເຮົາແອ້ມຮອບເບິດກໍຈະງ່າຍຢູ່ພີ່ນ້ອງເນາະ. ຍັງເຮັດກິນຫຍັງນີ້? ຖ້ວຍ. ອໍ ຖ້ວຍບ່ວງຄືກັນ. ໂດຍ ລ້າງນະ. ນີ້ກະທະເນາະ. ໂດຍ ກະທະທອດໄຂ່ ປິວ. ອັນນີ້ຮູ້ສຶກວ່າໃຜຊື້ໃຫ້ ແມ່ນບໍ່ຊຽງບໍ່ ແມ່ນອ້າຍບໍ່? ລືມແລ້ວ ນານແລ້ວເນາະ ຈຳບໍ່ໄດ້ແລ້ວພີ່ນ້ອງ. ຄືວ່າບໍ່ຊຽງເຄີຍເຫັນລາວຈັກທອດອີ່ຫຍັງລະຢູ່ຫັ້ນ ກໍໄດ້ຊື້ມາໃຫ້ບໍ່? ເອົ້າ ເປັນຫຍັງກໍຢ່າພີ່ນ້ອງ ມັນລືມແລ້ວເນາະ ອະດີດ ຄັນຊິເວົ້າກະ ຈັບໄປເບິດທຸກສິ່ງທຸກຢ່າງເລີຍເນາະ. ໂດຍ. ເອົາເດີພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເປີດພາບເປີດມຸມກ້ອງມາກະພົບເຈີກັນອີກຄືເກົ່າກັບພໍ່ນ້ອງເປວ ກະມາຢູ່ເຂດຂອງທາງນ້ອງອອນ ກະນີ້ແຫຼະພີ່ນ້ອງເນາະ ມາເບິ່ງທາງຫ້ອງຄົວນຳກັນອີກ ເກັບຕົກ ເຫຼືອແຕ່ເທພື້ນ ກັບອັນນ່າ ແອ້ມຜ້າກະຈາດເນາະ. ໂດຍ. ແອ້ມຫ້ອງຄົວນີ້ ເພາະວ່າຢ້ານຫຍັງຕ່າງໆຫັ້ນແຫຼະພີ່ນ້ອງເນາະ. ແອ້ມຂ້າງໆ ພີ້ຂ້າງໜ້າປ່ອຍໄວ້ກໍໄດ້ນະເນາະ ບໍ່ເປັນຫຍັງ. ໂດຍ. ແອ້ມຂ້າງໆໄວ້ກ່ອນ ຈຸພື້ນຈຸໄຟຢູ່ແຈນີ້ ໃຫ້ພື້ນມັນແໜ້ນຈັກໜ້ອຍກ່ອນຫັ້ນນະພີ່ນ້ອງເນາະ. ເອົາ ແລ້ວກະມີຂ່າວດີກໍຄືວ່າທາງແມ່ແກ້ວກັບທາງເອື້ອຍເຈນເນາະພີ່ນ້ອງເນາະ ທາງເອື້ອຍກັບແມ່ເພິ່ນຈະຊ່ອຍຕົວນີ້ແຫຼະພີ່ນ້ອງເອີຍ ມາເພີ່ມອີກ ຜ້າກະຈາດແອ້ມ ຜ້າກະຈາດແອ້ມນີ້ແຫຼະເນາະ. ແຕ່ວ່າຕໍ່ເທພື້ນນີ້ເຮົາມີງົບທີ່ຍັງເຫຼືອຢູ່ນະພີ່ນ້ອງເນາະ. ແລ້ວກະມາຈຸດນີ້ ໄປ ຍ່າງມາພີ້ກ່ອນ ທາງນີ້ຝົນຫ້ວຍເລີຍ ຕົວນີ້ເນາະພີ່ນ້ອງເນາະ. ຝົນມັນກໍບໍ່ຄ່ອຍສາດປານໃດດອກ ແຕ່ວ່າມັນຢາກໜາວ ຄັນຊິເວົ້າກັນເນາະ. ໂດຍ. ຕົວນີ້ທາງແມ່ເພິ່ນວ່າໃຫ້ບ່າວຊຽງຊື້ຜ້າບັດມາປົກຄຸມໃຫ້ເນາະ. ໂດຍ. ແຕ່ວ່າຜ້າບັດນີ້ມັນຈະເປັນໂຕທີ່ແບບທຳມະດາທົ່ວໄປ ບ່າວຊຽງກໍເລີຍຈະຫາໂຕທີ່ວ່າ ອີ່ຫຍັງເກາະເພິ່ນຮ້ອງນະ ໂຕແບບດຶງໄດ້ນະ. ໂດຍ. ມີຢູ່ບໍ່ບ້ານດົງເຮົາ? ບໍ່ຮູ້ລະ ບໍ່ເຄີຍ. ແບບດຶງໃຊ້ປະມານຈັກສອງກໍນີ້ແຫຼະພີ່ນ້ອງເອີຍ. ໂດຍ. ເນາະ ກໍນີ້ ອັນນີ້ກໍຫ້ອງລະປະມານ 3 ແມັດ ມັນຍາວ ຫຼືວ່າຈັກກໍໜຶ່ງກໍໄດ້ເນາະ ໃຫ້ມັນປິດ ໂດຍ ຂ້າງນີ້ຊະພີ່ນ້ອງເອີຍເນາະ. ກະ ໂດຍ ຕອກໃສ່ມຸມນີ້ແຫຼະ ອັນນ່າເພິ່ນຮ້ອງສາວດຶງເອົານະ. ໂດຍ. ເຮົາດຶງປິດປະມານສ່ຳນີ້ກໍໄດ້ ແລ້ວມັນຊິມີເຊືອກມັດຫັ້ນນະ. ໂດຍ. ຫາຢູ່ພີ່ນ້ອງເອີຍ ມື້ວານນີ້ເດີນທາງຂຶ້ນມາໂລດ ແຕ່ວ່າຢູ່ເຊໂປນ ເມື່ອກ່ອນບ່າວຊຽງຊິຂຶ້ນໄປເບິ່ງ ພໍເຫັນເຂົາເຈົ້າເລາະຂາຍຢູ່. ໂດຍ. ຈັກເພິ່ນຮ້ອງອີ່ຫຍັງນະພີ່ນ້ອງ ມັນຄິດບໍ່ອອກ ບໍ່ໄດ້ໃຊ້ເນາະ ຄັນຊິເວົ້າກັນ. ໂດຍ. ແຕ່ວ່າໂຕນັ້ນນັ້ນດີເດ້ ຜ້າມັນໜາ ແລ້ວກະມັນກໍມີເລືອກຊຶງ ແລະ ເລືອກດຶງມັດ ທີ່ເຮົາເຫັນທົ່ວໄປນີ້ຄືຢູ່ໃນຕະຫຼາດ. ຕາມຕະຫຼາດທົ່ວໄປທີ່ອັນແບບມັນຂອງກະເທີບເຂົາເຈົ້າມັດເອົາເຫຼັກຄ້ຳຫັ້ນເດ້. ໂດຍ. ຕົວນັ້ນແຫຼະພີ່ນ້ອງເນາະ. ດຽວຊິຊື້ມາໃຫ້ທາງນ້ອງເພິ່ນ. ກະດີແລ້ວພີ່ນ້ອງເນາະ ກະຈັ່ງວ່າກັນບາດນີ້ເນາະ. ດຽວເຮົາ ອັນນ່າ ດຽວຊິໄປເອົາເນາະ ມີເຄື່ອງຂອງມາຝາກມາຕ້ອນຈາກທາງອັນນ່າ ແມ່ແກ້ວກັບທາງເອເຈນນີ້ຄືເກົ່າພີ່ນ້ອງເອີຍເນາະ. ໂດຍ. ອັນນີ້ກະຖອຍໄມ້ ອັນນີ້ກະພີ່ນ້ອງເອີຍເນາະ ຄັນຈ້ອງນີ້ກະ ໂອເຄ ສະບາຍດີທາງເຈົ້າຂອງເຮືອນກ່ອນເນາະ. ໄປໃສຊ່ວງນີ້ ຫາຢູ່ຫາກິນຫຍັງແດ່ເນາະ? ໂດຍ. ສະບາຍດີເດີ. ໂດຍ ອ້າວ ເນາະ. ໂດຍ. ໂອ້ ຄືໜ້າຂາວແທ້. ແຕ່ງໜ້າບໍ່? ບໍ່. ທຳມະດາບໍ່ນີ້ນະ? ໂດຍ. ໂອ້ ເນາະພີ່ນ້ອງ ຈະບໍ່ໄດ້ແຕ່ງໜ້າແຕ່ງຕາເນາະ? ບໍ່ ບໍ່ໄດ້ແຕ່ງ. ບໍ່ໄດ້ໃສ່ລິບຕິກບໍ່? ໃສ່ໜ້ອຍ. ໂອ້ ບໍ່ຄືສ່ຽວໄດ໋ເນາະ. ໂດຍ. ສ່ຽວນີ້ບໍ່ເວົ້າໄດ໋ ຍິ່ງຍ້ອງນີ້ຍິ່ງເຍິງໄດ໋ເພິ່ນນີ້ພີ່ນ້ອງ. ສ່ຽວເຮົາແຕ່ງຫຼາຍເດ້. ໂດຍ. ເຮົາບໍ່ໄດ້ແຕ່ງ. ເອົາ ກະຫັ້ນແຫຼະ ຕາມນັ້ນແຫຼະເດີ ຕາມທີ່ ໂດຍ ອ້າຍແຈ້ງໄປກີ້ນີ້ ເຈົ້າກໍໄດ້ຮັບຮູ້ນຳກັນຢູ່ໂຕນີ້ເນາະ. ໂດຍ. ໄປ ດຽວຍ່າງໄປເບິ່ງຫ້ອງຄົວນຳກ່ອນ. ໃຊ້ເລີ່ມແຕ່ຈັກມື້ແລ້ວກໍຈູດນີ້? ຈູດໝົດແລ້ວ ແລ້ວ ແລ້ວເຮັດນີ້ກໍເຮົາເລີ່ມເລີຍ. ແລ້ວມຸງເລີຍກໍແມ່ນວ່າມາຈູດເລີຍ? ໂດຍ. ປະມານຫ້າມື້ລະ. ສີ່ຫ້າມື້ແລ້ວເນາະ. ໂດຍ. ເອົາ ອົດໃຈລໍອີກຈັກໜ້ອຍເນາະ ດຽວຊິ ຫ້າມື້ນ້ອງໄປເສຍຫຍ້າໃຫ້. ເອົາ ດຽວຊິເທພື້ນໂຕນີ້ໃຫ້ ແລ້ວກະ ໂດຍ ຊື້ຜ້າກະຈາດມາປິດກັ້ນໃຫ້ເນາະ. ໂດຍ. ແຕ່ວ່າ ໂອ້ ພີ່ນ້ອງເອີຍເນາະ ຍອມຟ້າຝົນນີ້ແຫຼະເນາະ ມັນບໍ່ ໂດຍ ເປັນໃຈພີ່ນ້ອງເອີຍ ເວົ້າຕົງໆ ຝົນບໍ່ໄດ້ຢຸດເລີຍເຊົ້າ. ໃນການເຮັດວຽກເຮັດງານນີ້ມັນ ໂດຍ ໜຶ່ງມານີ້ກະເວລາກະຊ້າອີກ. ໂດຍ. ຖ້າເຮົາເຮັດແບບວ່າຂ້າມຝົນຕາກຝົນນີ້ລະ ກະດຽວເປັນຫັ້ນເປັນນີ້ມາ ດຽວບໍ່ສະບາຍອີກເນາະ. ໂດຍ. ໂອ້ ຊຽງກະເຄີຍບຸກຢູ່ບ້ານນ້ອງຄຳດີ ມື້ນັ້ນກະມື້ມອບເສົາ ຕາກຝົນມື້ນັ້ນກະບໍ່ໄດ້ມີຄັນຈ້ອງ ກັບມາຕອນແລງນີ້ຮ້ອນຄີງໄຂ້ເລີຍ. ນ້ອງໄປເຮັດຫ້າມື້ເສຍຫຍ້າໃຫ້ນັ້ນຈົນເຈັບຫົວເດ້ ຝົນຕົກຕະຫຼອດ ວິນຫົວເລີຍ. ໂດຍ ໂດຍ ອັນນັ້ນມັນບວກກັບສະພາບອາກາດນີ້ແຫຼະເນາະ. ໂດຍ. ມື້ນັ້ນກໍຂົນຕົ້ນກ້ວຍນັ້ນຈົນ ມື້ນັ້ນບໍ່? ໂດຍ ຈົນເຈັບແອວຮອດມື້ນີ້ເລີຍ. ໂອ້ຍ ອັນຕະລາຍເດ້ນີ້ເນາະ. ແບບໃຫຍ່ເດ້ລາວ ລາວກໍຊື່ນັ້ນ ລາວຕົກໃຈ ໃຜແບກນີ້ ເຮົານີ້ ຜູ້ຊື້ຫັ້ນບໍ່? ໂດຍ ເຂົາວ່າຄືເກັ່ງແທ້ ແບກໃຫຍ່ ໃຫຍ່ແລະຢາກໄດ້ເງິນ ອົດເອົາ ເຂົາວ່າ. ບໍ່ຕິແຫຼະເນາະ. ໂດຍ ລາວແບບລາວຮູ້ຕົນ ລາວໃຫ້ເຮົາ 150,000 ເລີຍ. ແຕ່ທຳອິດລາວໃຫ້ 100,000 ລາວວ່າຜູ້ຍິງກໍແບກໄດ້ແທ້ ແຂງແຮງ ເຮົາເວົ້າ ບໍ່ແຂງແຮງແຫຼະ ກໍວ່າຢາກໄດ້ເງິນກໍອົດເອົາ. ໂດຍ. ລາວເວົ້າ ວ່າຮູ້ຕົນເຮົາຫຼາຍເດ້ ລາວໃຫ້ເງິນ 150,000 ເລີຍ ລາວໃຫ້ເຮົາ. ນັ້ນແຫຼະ ເຮົາຂອບໃຈລາວຫຼາຍໆ. ຕອນທີແລກວ່າ 100,000 ກີບ ເຈົ້າເວົ້າມື້ນັ້ນເນາະ. ໂດຍ. ແລ້ວລາວໃຫ້ 150,000. ແຕ່ວ່າລາວເຫັນໃຫຍ່ຕົ້ນກ້ວຍເດ້ ເຫັນແບກໃຫຍ່ ກໍເລີຍເອົາໃຫ້ເລີຍເນາະ. ໂດຍ ລາວໃຫ້ເລີຍ ໃຫ້ 150,000 ກີບເນາະ. ເອົາ ດຽວຕາມນັ້ນແຫຼະພີ່ນ້ອງເອີຍ. ວຽກໂຕນີ້ກະເຮົາເບິ່ງຕາມສະພາບອາກາດກ່ອນໂຕນີ້ເດີ. ໂດຍ. ນີ້ກະຈຸໄປກ່ອນກໍໄດ້ເນາະ. ໂດຍ. ມື້ໃດເຮົາເລີ່ມແລ້ວເຮົາຈັ່ງຮື້ມ້າງມາ ແລ້ວຈັ່ງເທ ແລ້ວກໍຈັ່ງໂຈະກ່ອນກໍໄດ້ເນາະ. ໂດຍ. ຈັ່ງວ່າກັນພີ່ນ້ອງເອີຍ. ໄປ ດຽວໄປເອົາຂອງຝາກເນາະ ຈາກທາງແມ່ແກ້ວກັບທາງເອື້ອຍເຈນຢູ່ລົດພຸ້ນແຫຼະພີ່ນ້ອງເນາະ. ແລ້ວກໍ ໂດຍ ຈັ່ງມາພູດມາຄຸຍນຳກັນ. ໄປ ຍ່າງໄປລົດພຸ້ນແຫຼະ. ນີ້ກ່ອນເນາະ ຟ້າຝົນນີ້ ປະໄວ້ນີ້ກ່ອນ ຄັນຈ້ອງນີ້ ກຳລັງມາອີກ ຝົນໜາວ. ອ່ະ ມາຢູ່ພີ້ກ່ອນ ເປີດເອົາໂຕນີ້ອອກກ່ອນ. ເນາະ ສະພາບລົດພີ່ນ້ອງເອີຍ ເຫັນສະພາບແລ້ວແມ່ນບໍ່ ໄວ້ແບບນີ້. ໂອເຄ ເອົາ ອັນນີ້ໄວ້ນີ້ກ່ອນ. ອັນໃຫ້ທາງນ້ອງໆເພິ່ນໄປດິນໝ່ອງໃໝ່ກ່ອນນະ ໄປ ເພາະວ່າເຮົາຊ່ວງນີ້ກຳກັບເລື່ອງນ້ອງໆ ໜູໆ ພີ່ນ້ອງເອີຍເນາະ ຄັນຊິເວົ້າກະສະຕັອບກ່ອນຊ່ວງນີ້ ເພາະວ່າເລື່ອງກົດເກນນີ້ແຫຼະພີ່ນ້ອງເນາະ ເພາະວ່າເຮົາຖ່າຍເດັກນ້ອຍຫຼາຍບໍ່ໄດ້. ນີ້ ຢູ່ຝັ່ງນັ້ນ ອັນນີ້ເນາະ ອັນນີ້ຂອງອີກເຈົ້າໜຶ່ງ. ອ່ະ ມາພີ້ນ້ອງ ມາ. ໂອເຄ ເອົາ ອໍ ໂທ້ ອ່ະ ບໍ່ເຊື່ອຊິເອົາສອງອັນນັ້ນນີ້ ອ່ະ ເຈົ້າມາໂຈມເອົາຕົວນີ້ມາ ຢູ່ໃນລົດບໍ່ເຊຍງນີ້ ມີຖົງຕົວນີ້ ໂຈມເອົາເລີຍ. ຕົວນີ້ບໍ່? ແມ່ນ ຖົງນັ້ນແຫຼະ. ມັນໜັກໄດ໋ ກໍມານີ້. ເອົາ ໂອເຄ ໄປ ດຽວໄປໄວ້ໂຕະໝ່ອງເກົ່າພຸ້ນລະ. ເຂົ້າຢູ່ໃນເລີຍ. ເອີ ຢູ່ໃນເຮືອນຄົວເລີຍໂລດເນາະ. ໂດຍ. ໂອ້ ປູສາດຄັກແທ້ນີ້. ໂອ້ ເອົາລູກນອນບໍ່ນະ? ໂດຍ ນອນ. ເອີ ເອົາ ມັນຫາແນວກັ້ນໄວ້ນັ້ນລະ ປະຕູ ເຕັງໄວ້ນັ້ນ. ເອົານີ້ໄຂ່ ດຽວມັນຊິແຕກ ຈັບດີໆເດີ. ໂດຍ. ເອົາລຽງໆ ໄວ້ແຈຫັ້ນລະກ່ອນ. ດີແລ້ວ ນີ້ກັບເຂົ້າກັບນ້ຳກໍເອົາໄວ້ຕູ້ນີ້ເນາະ. ໂດຍ. ຫຼືວ່ານັ້ນກໍ ອັນນີ້ ໄປ ມາເອົາຂອງໜັກບາດນີ້. ປຶບ Let's go. ອໍ ໂທ້ ເນາະ ມີຢູ່ສອບໜຶ່ງເນາະ. ໂດຍ. ອີກສອບໜຶ່ງກໍຊິເປັນອີກຄອບຄົວໜຶ່ງ ພີ່ນ້ອງເອີຍເນາະ. ໂດຍ. ໂອ້ ແບກໄດ້ບໍ່? ບໍ່ໄດ້. ວ້າ ມື້ນັ້ນຄືແບກກ້ວຍຢູ່. ກ້ວຍ. ຮະ? ກ້ວຍ ນີ້ໜັກ ໜັກກວ່າກ້ວຍອີກ. ໜັກກວ່າກ້ວຍບໍ່? ໂດຍ. ເອີ ເອົາ ຈັບກ້ອງຊະ. ແບກກ້ວຍຈົນເຈັບແອວ ຈົນຮອດມື້ນີ້. ເພາະອັນ ຄັນວ່າມັນບໍ່ຕິດກົກນີ້ຊິຕິດເຮືອນເຈົ້າຢູ່ເນາະ. ໂດຍ. ອັນນີ້ລາວວ່າກົກອັນນີ້ ພີ່ນ້ອງ ກໍຊິຫຍັບ ມັນຈະໄກແດ່ຈັກໜ້ອຍ. ນີ້ໃຫ້ເຂົາເຈົ້າຫໍ່ໃສ່ຖົງຢາງມາຄັກແນ່ເດ້ພີ່ນ້ອງ ມັນຟ້າຝົນນີ້ແຫຼະ. ເຂົ້າພໍດີເຮົາໝົດມື້ນີ້ເລີຍເຂົ້າ. ເຂົ້າເບິດພໍນີ້ເລີຍ. ໂດຍ. ເອີ ຄືຊິພໍດີໄດ້ແທ້ ແມ່ນແທ້ບໍ່? ໂດຍ ແມ່ນ. ເອີ ດຽວຊິພາບຸກເບິ່ງເຂົ້າເຈົ້າເອົາໄວ້ຢູ່ໃສ ສ່ວນຫຼາຍ? ຢູ່ເຮືອນ. ເຮືອນບໍ່? ມີແບບໃນກະສອບນັ້ນໝົດເລີຍ ເຮົາເອົາລົງໃນຕະຫຼາດ. ເອົາ ດຽວຊິບຸກ ດຽວໄປຊຽງແບກນີ້ໄປໄວ້ໃຫ້ ແລ້ວຊິພາໄປບຸກຂຶ້ນໄປເບິ່ງ. ໂດຍ. ວ່າເບິດແທ້ບໍ່? ແທ້ ແທ້ບໍ່? ໂດຍ. ເອີ ເອົາ ບໍ່ ຄືຊິບໍ່ຈົງພໍດີແທ້ນະ. ບໍ່ ມາ ເອົາ ກໍຊິຕື່ນໄດ້ນີ້ເນາະ. ໂອເຄ ເອົາ ດຽວເອົາໄວ້ນີ້ກ່ອນພີ່ນ້ອງ ໄປຂຶ້ນໄປເບິ່ງກ່ອນ. ໃສເຂົ້າເຈົ້າໄວ້ໃສ? ຢູ່ເຮືອນ. ເທິງເຮືອນພຸ້ນບໍ່? ໂດຍ. ໄປ. ອົງກະສອບ. ຮະ? ອົງກະສອບເປົ່ານະ. ເອີ ຫຍັງກະຢ່າ ລາວໃຊ້ເອົາຢູ່ໃສ? ເຮົາເອົາກ່ອນເດີ. ຢູ່ໃສກະສອບເປົ່າ? ເອົາໄວ້. ບໍ່ ຂ້ອຍຊິບຸກເບິ່ງເທິງມັນແມ່ນແທ້ບໍ່? ອໍ ອັນນີ້ເທິງເຮືອນນີ້ພີ່ນ້ອງເນາະ. ໂດຍ. ອັນນີ້ກະກະດົງກະດານໄຟ. ນີ້. ເອີຍ ໃສ່ ໃສ່ຖ້ວຍນີ້ເດີ. ເອີ ໝົດວານນີ້. ໂອ້ ເບິດພໍດີເລີຍນີ້ເນາະ. ໂດຍ. ກະສອບເຂົ້າເນາະ. ໂດຍ. ບໍ່ແມ່ນຢູ່ໃນກະຖັງນີ້ບໍ່? ບໍ່ແມ່ນ. ແມ່ນຫຍັງໃສ່ໃນກະຖັງ? ມີແຕ່ຜ້າບັດ. ເອົາ ກະຖັງນ້ຳນີ້ມັນແຕກແລ້ວບໍ່ນ້ອງ? ແຕກໝົດແລ້ວ ຄືອ້າຍເຫັນມື້ນັ້ນເດ້ ເຮົາໄປໃສ່ຢູ່ສວນ. ຄ່ອຍແທ້ນີ້ເນາະ. ໂດຍ. ບໍ່ ວານນີ້ໄປຫາໜໍ່ໄມ້ ໄປຂາຍເຂົ້າໄດ້ຊື້ເຮັດບັງໜໍ່ໄມ້ດອງອີກ. ລູກເຮົາເວົ້າ ແມ່ ໝົດເລີຍເຂົ້າ ໝົດກະຢ່າລູກເອີຍ ມື້ອື່ນອີກ ເຮົາເວົ້າ. ໝົດ ເບິດກະແມ່ນມາພໍດີເລີຍເນາະ. ໂດຍ. ກະຖັງແຕກ ລູກພີ່ນ້ອງເນາະ. ເຮົາແບບຢ້ານໝົດເຂົ້າເດ້ ຢ້ານບໍ່ມີເຂົ້າກິນ. ພໍມື້ນັ້ນບໍ່ຊຽງເຫັນອັນນ່າ ທາງນ້ອງຄອນເນາະ. ໂດຍ. ໄປຫາໜໍ່ໄມ້ ໂອ້ ນຶກວ່າບໍ່ແມ່ນລາວ ພີ່ນ້ອງເອີຍ ຫອບໜໍ່ໄມ້ນຳທາງນັ້ນ ຕາກແດດຕາກລົມແບບ ໂດຍ ໂອ້ ຊ່າງອັນນີ້ເນາະ ຄັນຊິເວົ້າກໍໄດ້ຄວາມຂະຫຍັນຈາກແມ່ຫັ້ນແຫຼະເນາະ. ໂດຍ ແມ່ລາວພາເຮັດວຽກເຮັດງານ ພີ່ນ້ອງ. ລູກເຮົາເຫັນແມ່ເມື່ອຍແລ້ວ ກໍລູກເຮົາອີກໄປ. ມື້ນີ້ລາວໄປໃສຊັ້ນມື້ນີ້? ໄປຫາໜໍ່ໄມ້ອີກ. ໄປຫາໜໍ່ໄມ້ອີກບໍ່? ໂດຍ. ລູກເຮົາເວົ້າ ແມ່ເອີຍ ມື້ນີ້ພັກຜ່ອນຢູ່ເຮືອນເດີ ລູກເຮົາເຫັນເຮົາເຈັບຫົວແລ້ວໄປຕະຫຼອດ. ກໍມື້ນີ້ລູກເຮົາອີກໄປ ໄປຖ່າຍ. ນັ້ນແຫຼະ ພີ່ນ້ອງ ເຫັນຢູ່ມື້ນັ້ນຂ້າງທາງ. ໂດຍ. ຄັນຊິວ່າເອົາຄວາມຂະຫຍັນຈາກທາງແມ່ຫັ້ນແຫຼະເນາະ. ໂດຍ. ໂດຍໆ ເອົາ ໂອເຄຊະເນາະ. ໂດຍ ມາເຫັນແຕ່ກະສອບເປົ່າຖືກແລ້ວພີ່ນ້ອງເອີຍ. ພໍດີມື້ນີ້ກໍມາເພີ່ມອີກສອບໜຶ່ງເນາະ. ໂດຍ ພໍໄດ້ຢູ່ໄດ້ກິນ ໄປ ລົງໄປຫ້ອງຄົວພຸ້ນແຫຼະ ບາດນີ້ໄປຈັດແຈງ ເບິ່ງນຳກັນພີ່ນ້ອງເນາະ. ບັນໄດເຮືອນລາວນີ້ກວ້າງໃຫຍ່ຄັກເນາະ. ໂດຍ. ໜາເທົ່າໃດນີ້ພີ່ນ້ອງ. ໃຫຍ່ແຮງ. ໂອ້ ແລ້ວນີ້ເນາະ. ເອົາ ໄປຝັ່ງນັ້ນ ມັນຈັ່ງອັນນີ້ ໄປນີ້. ໂອເຄ ເອົາ ຈັດແຈງເບິ່ງບາດນີ້. ຍັງລຽງຄືເກົ່າຫັ້ນແຫຼະ. ຈັ່ງໃດແດ່ເນາະ ມີຫຍັງແດ່? ເຂົ້າເຊົ້າເດ້ຊະນ້ອງ ກິນແລ້ວບໍ່? ກິນແລ້ວ. ຍັງແບບ ຍັງເຫຼືອສອງຖ້ວຍມື້ວານນີ້ເດ້ ກໍເລີຍນ້ອງຕົ້ມມື້ວານ ແຕ່ເຊົ້ານີ້. ຍັງ ຊຽງຍັງບໍ່ທັນໄດ້ກິນເຂົ້າເລີຍເດ້ນີ້ພີ່ນ້ອງ. ອອກວຽກກ່ອນແລ້ວຈັ່ງກິນເຂົ້າ ຄັນຊິເວົ້າກະ. ແກະເບິ່ງເນາະ. ໂດຍ. ນີ້ເປັນໄຂ່ ໂອ້ ໝຸ່ນໄປເລີຍເນາະ. ໂດຍ. ໄຂ່ດອກ ມັນກ່ອງມັນໝຸ່ນຊື່ໆເນາະ. ແກະອີກ ລຽງອີກເບິ່ງເທົ່ານັ້ນ. ໂອ້ຍ ນັ່ງກ່ອນພີ່ນ້ອງ ໂທດຫຼາຍໆ ພີ່ນ້ອງເນາະ. ໂອ້ ລູກເຕົ້າກໍຂະຫຍັນເນາະ. ໂດຍ. ຖ້າຍິ່ງເລີ່ມໄປແບບຊີ້ນີ້ ຈັກໜ້ອຍຍິ່ງໄປຫາແລ້ວບັດນີ້ເນາະ ເພາະເຂົາເຈົ້າເລີ່ມໃຫຍ່ ເລີ່ມ ໂດຍ ຈັກຄວາມແລ້ວ. ແມ່ກໍຊິໄດ້ແບບເບົາພາລະໜ້ອຍໜຶ່ງ. ລູກເຮົາເຫັນເມື່ອຍ ເຫັນແມ່ເມື່ອຍກໍລູກເຮົາອີກໄປ. ມື້ນັ້ນແລ້ວ ຄົນຕົ້ນກ້ວຍມື້ນັ້ນ ໄປຂາຍໜໍ່ໄມ້ລູກເຮົາອີກ. ແລ້ວໄປຂາຍ ເມື່ອແຕ່ຂາຍ ໄປຫາຕໍ່. ໄປຫາມານີ້ ຫາມາຂາຍແມ່ນບໍ່? ໂດຍ. ແຕ່ເກົ່າລາວຫາມານີ້ໄດ້ເທົ່າໃດ ເຈົ້າໄປຂາຍໃຫ້ລາວ? ໄດ້ ຄັນໄດ້ຫຼາຍໜໍ່ໄມ້ໄດ້ມື້ລະ 50 ມື້ລະ ນ້ອງຄອນໄດ໋. ໂດຍ. ປໍ ຫາເງິນໄດ້ມື້ລະ 50 ພັນພຸ້ນ. ແບບເຂົາຊື້ໝົດໜໍ່ໄມ້ນັ້ນໄດ້ 50 ຄັນເຂົາໄດ້ຊື້ໄດ້ 10 ພັນ 20 ພັນ ສ່ຳນັ້ນ. ໂອ້ ແຕ່ວ່າ 5 ພັນ 10 ພັນ 20 ພັນ ກໍຖືວ່າຫາລາຍໄດ້ໄດ້ສ່ຳນີ້ ກໍຖືວ່າຄວາມຂະຫຍັນເນາະ. ໂດຍ. ເກັ່ງແລ້ວນີ້ພີ່ນ້ອງເອີຍ. ເອົາ ໂອເຄເນາະ. ເອົາ ອັນນີ້ສະບູ ຊຸກະໂຕໃຫ້ມັນຫອມ. ໂດຍ. ອໍ ລາວກິນຍອດເລີຍ. ມື້ນັ້ນສ່ຽວເຮົາຊວນໄປຕະຫຼາດ ເຮົາຊື້ຢາສີຟັນນີ້ ບໍ່ມີຢາສີຟັນ. ຢາສີຟັນນີ້. ໂດຍ. ສ່ຽວເຮົາກໍຊື້ຢາສີຟັນ. ຢາສີຟັນ ແປງຟັນເນາະ. ໂດຍ. ນີ້ແຫຼະພີ່ນ້ອງ ເພິ່ນຊິໃຊ້ໄດ້ນີ້ກໍຈົນລືມພຸ້ນແຫຼະ. ເກືອ ປາແດກ ແປ້ງນົວເນາະ ກໍຖືວ່າຄົບເບິດນັ້ນແຫຼະພີ່ນ້ອງ ແນວຢູ່ແນວກິນ ຂອງໃຊ້ ຂອງສອຍ. ອັນນີ້ພິກແຫ້ງ. ເອົາ ໂອເຄ ພີ່ນ້ອງເນາະ ຮຽບຮ້ອຍ. ອັນນີ້ແພັກຊັກເສື້ອຜ້າໜ້າແພ. ໂດຍ. ເອົາ ດີໃຈນຳເນາະ ກ່ອນອື່ນກະພີ່ນ້ອງເອີຍ ເພາະວ່າມື້ນີ້ເຮົາມີມາມອບ ແລ້ວກະ ພ້ອມແຈ້ງເພີ່ມເຕີມ ກໍຄືດຽວບ່າວຊຽງຊິຫາໂຕນີ້ມາມອບ ແລ້ວກໍພ້ອມຕິດຕັ້ງໃຫ້ເນາະ. ໂດຍ. ຝາບັດ ຝາສະແລນໂຕນີ້ແຫຼະພີ່ນ້ອງ ປິດກັ້ນໂຕນີ້ ກັບອັນນ່າຫ້ອງຄົວນຳເນາະ. ໂດຍ. ແຕ່ວ່າທາງໜຸ່ມໂສດເຮົານຳແລ່ນແຫຼະພີ່ນ້ອງເນາະ. ໜຸ່ມໂສດເຮົາກະ ມື້ນີ້ຮູ້ສຶກວ່າຄືບໍ່ເຫັນບໍ່? ປິດປະຕູ ຢ້ານຢູ່ເຮືອນ ຢ້ານໄປເຮັດວຽກແຫຼະ. ລັອກກຸນແຈໄດ໋ ໄປສ່ອງເບິ່ງກີ້ ຢ້ານບໍ່ຢູ່ເນາະ. ທາງເບິ່ງຕອນທ່ຽງຊັ້ນກະເນາະ. ໂດຍ. ລູກເຮົາເມືອໄດ້ໜໍ່ໄມ້ ເຮົາໄປຂາຍໜໍ່ໄມ້ລູກ. ລູກຫາມາແມ່ໄປຂາຍ. ໂດຍ. ໂອ້ ເນາະ. ມື້ນັ້ນເຮົາຂາຍຖົງ 10 ພັນ ໜໍ່ໄມ້ລູກເຮົາ ເລີຍພໍດີເຮົາຍ່າງຕາມທາງ ເຂົາຮ້ອງເຮົາ ມາພີ້ ມາພີ້ ໜໍ່ໄມ້ ເຮົາຊື້ຊ່ອຍ. ລາວຊື້ສອງສາມຖົງ ລາວຊື້ຖົງ 10 ພັນ ແລ້ວຖົງໜຶ່ງລາວບໍ່ໄດ້ຊື້ ເຮົາໃຫ້ລາວເລີຍ. ລາວວ່າ ຄືໃຈດີແທ້ ເຮົາຊື້ແຕ່ສາມຖົງນີ້ ຍັງຖົງໜຶ່ງເຮົາບໍ່ຢາກເອົາເມືອເດ້ ເຮົາວ່າ ຈັກເຮົາຊິຂາຍຢູ່ໃສນີ້ ກະເຮົາດີໃຈແລ້ວລະ ເຈົ້າຊື້ຊ່ອຍເຮົາ ເຮົາເວົ້າໃສ່ລາວເດ້. ມັນໜໍ່ໄມ້ກະມັນຫຼາຍເດ້ເນາະ. ໂດຍ ໜໍ່ໄມ້ຫຼາຍ ລາວວ່າ ໄປຂາຍຜູ້ອື່ນຊະ ຍັງຖົງໜຶ່ງ ລາວວ່າ. ເຮົາວ່າ ບໍ່ ເຮົາບໍ່ຢາກຂາຍຜູ້ອື່ນ ເຮົາໃຫ້ເຈົ້າເລີຍ ເຮົາວ່າ. ເຮົາດີໃຈແລ້ວ ລາວຊື້ຊ່ອຍເຮົາ ເຮົາໃຫ້ເລີຍຖົງໜຶ່ງ ລາວວ່າ. ລາວຂອບໃຈເຈົ້າຫຼາຍໆ ລາວວ່າ ຂອບໃຈເຮົາຫຼາຍໆ. ເຮົາວ່າ ບໍ່ເປັນຫຍັງ ເຈົ້າຊື້ຊ່ອຍເຮົາ ເຮົາດີໃຈແຮງ ເຮົາເມືອແລ້ວ. ໂດຍ. ແບບເຮົາໄປຕາມຫຼັງເຂົາເດ້ ເຂົາໄປກ່ອນ ຍັງບໍ່ໄດ້ໝົດໜໍ່ໄມ້ ເຮົາໄປຕາມຫຼັງເຂົາ ໝົດເຂົາຊື້ນັ້ນ ເຮົາດີໃຈແຮງ. ບັດເຮົາເມືອໄວເດ້ ລູກເຮົາເວົ້າ ຄືເມືອໄວແທ້ແມ່? ໄວແຫຼະ ເຂົາຊື້ຊ່ອຍໜໍ່ໄມ້ ເຂົາກໍໄປກ່ອນ ຍັງບໍ່ໄດ້ເມືອ ແມ່ກໍໄປ ແມ່ເຮົາໄປຕາມຫຼັງ ໄປຕາມຫຼັງໝູ່ ເມືອກ່ອນເດ້. ລູກເຮົາເວົ້າໃສ່ເຮົາ ດີໃຈລູກເຮົາ. ໄດ້ເທົ່າໃດ? ລູກເຮົາຖາມ ໄດ້ເທົ່າໃດແມ່? ໄດ້ 50 ພັນລູກເອີຍ. ກໍເຮົາໃຫ້ລູກເຮົາຜູ້ລະ 5 ພັນ 40 ເຮົາເອົາໄວ້. ໂດຍ ເອົາ ເອົາລະເນາະ ກະເປັນຄວາມຂະຫຍັນດີແລ້ວເນາະ. ໂດຍ. ທາງລູກເຕົ້າໃຫຍ່ມາ ຖືວ່າຝຶກຕັ້ງແຕ່ນ້ອຍນີ້ ບັດໃຫຍ່ມາເຂົາເຈົ້າຈັ່ງຊິບໍ່ລຳບາກ. ເປັນຫຍັງ ໂດຍ ຈັ່ງວ່າບໍ່ລຳບາກ? ເພາະວ່າເຂົາເຈົ້າເອົາຄວາມຂະຫຍັນແຕ່ນ້ອຍແຫຼະ ເພິ່ງພາຕົວເອງໄດ້ເດ້. ໂດຍ. ທຳຄວາມຂະຫຍັນນະ ບໍ່ອົດຕາຍດອກພີ່ນ້ອງເນາະ. ຄັນຊິເວົ້າກະ ເພິ່ນຮ້ອງວ່າ ອັນນ່າ ເພິ່ງພາຕົວເອງໄດ້ເນາະ ດີລະ ຝຶກຝົນ ບອກແຕ່ນ້ອຍແລ້ວ ບັດໃຫຍ່ມາບອກບໍ່ໄດ້ໄດ້ເດ້. ໂດຍ. ໃຫຍ່ມານີ້ບອກເຂົາເຈົ້າ ເຂົາເຈົ້າຮ້າຍຄືນເດ້. ເຮົາຕ້ອງບອກແຕ່ນ້ອຍ ຝຶກຝົນຫາຢູ່ຫາກິນ ເຮັດວຽກເຮັດງານໃນເຮືອນໃນຊານ ປັດກວາດຫຍັງຕ່າງໆເນາະ. ໂດຍ. ຝຶກຈິດໃນສຳນຶກ ຄືເພິ່ນເວົ້າຫັ້ນແຫຼະເນາະ. ແຕ່ເຊົ້ານີ້ລູກເຮົາເຫັນ ເວລາເຮົາແບບ ເຮົານີ້ມັກເວັນຫົວເດ້ ລູກເຮົາຢ້ານເຮົາເວັນຫົວ. ລູກເຮົາຕື່ນແຕ່ເຊົ້າ ລູກເຮົາດັງໄຟໜຶ້ງເຂົ້າ. ຢ້ານແມ່ ແບບແມ່ ຄັນເວລາແມ່ເວົ້ານີ້ ລູກເອີຍ ມື້ນີ້ເວັນຫົວ ມື້ວານນີ້ກໍເຮົາເວົ້າເວັນຫົວ ກໍລູກເຮົາບໍ່ໄດ້ໃຫ້ເຮົາໄປເລີຍ ໃຫ້ເຮົາຢູ່ເຮືອນ. ໂດຍ. ເຮົາເວົ້າເວັນຫົວ ແມ່ເຮົາບໍ່ສະບາຍ ເຈັບຕະຫຼອດເລີຍ ລູກເຮົາເວົ້າ ໄປຊວນນ້ອງນັ້ນໄປຫາໜໍ່ໄມ້ ໄປຫາ ຄັນໄດ້ຫຼາຍໃຫ້ແມ່ຂາຍ ຄັນໄດ້ໜ້ອຍຕົ້ມກິນ. ໂດຍ ເອົາ ຫັ້ນແຫຼະເນາະ ກະ ໂດຍ ດີແລ້ວພີ່ນ້ອງເອີຍເນາະ. ໄປ ມີແຕ່ວ່າຫັ້ນແຫຼະ ບັດນີ້ເນາະ ເຮົາມາມອບ ແລ້ວກະພ້ອມແຈ້ງຂ່າວດີເພີ່ມເຕີມໂຕນີ້ນຳເນາະ. ໂດຍ. ອັນນີ້ກະດຽວບ່າວຊຽງຊິລົງໄປເຊໂປນເພິ່ນພີ່ນ້ອງ ຖ້າວ່າພົບເຈີບ່າວຊຽງຊິຊື້ມາ ຖ້າບໍ່ມີກະຈັ່ງຫາເບິ່ງນຳກັນຕໍ່ໄປຫັ້ນແຫຼະ. ແຕ່ວ່າສຸກນິໄສບໍ່ມີແທ້ ກະເຮົາຈັ່ງຫາເອົາຜ້າແບບໃດແບບໜຶ່ງແກ້ໄຂໄປກ່ອນເນາະ. ເອົາ ອັນນີ້ບ່າວຊຽງບໍ່ໄດ້ຊື້ເບິດພີ່ນ້ອງ ເພາະວ່າຈັ່ງໃດມັນກໍຈຳເປັນຕ້ອງໃຊ້ເງິນຢູ່ແລ້ວ ການເດີນທາງ ເຕີມນ້ຳໝອກນ້ຳມັນ ເວລາເຈັບໄຂ້ໄດ້ປ່ວຍ ຫຼືວ່າສິ່ງຂອງສຳຄັນຫັ້ນແຫຼະເນາະ. ໂດຍ. ເຂົ້າສານນີ້ຢູ່ພີ້ນີ້ 600,000 ກີບຄືເກົ່າພີ່ນ້ອງຕໍ່ສອບ. ອັນຢູ່ບ້ານນະ ບ່າວຊຽງຊື້ຢູ່ເຊໂນໄປມອບໃຫ້ທາງຄອບຄົວແມ່ນ້ອງເທບພຸ້ນນັ້ນນະ 700,000 ປໍ ໂພດໂພ ແພງ. ຢູ່ບ້ານໃກ້ບໍ່ເທົ່າໃດ ມັນຍັງໝ່ອງເຂົ້າຫຼາຍ ມັນຍັງອັນວ່າຍັງແພງ. ຢູ່ພີ້ 600,000 ພີ່ນ້ອງເນາະ. ແລ້ວກະໃນຢູ່ໃນກິນນີ້ກະ ອັນນ່າ ເບິດໄປລ້ານປາຍ ລ້ານເອັດ ລ້ານສອງນີ້ແຫຼະພີ່ນ້ອງເນາະ. ບວກກັບເຂົ້ານີ້ກະປະມານເກືອບລ້ານແປດເນາະ. ແລ້ວກະເງິນເຫຼືອຢູ່ 400,000 ກີບ. ເພາະວ່າຢາກເອົາໄວ້ໃຫ້ຕິດກັບໂຕນະພີ່ນ້ອງ ສຳຄັນກໍເວລາເປັນຫັ້ນເປັນນີ້ມາເນາະ. ໂດຍ. ເອົາ ນ້ອງອອນຍົກມືເອົາເດີ. ໂດຍ ຂອບໃຈຫຼາຍໆ. ໂອເຄ ເດີ ເອົາຈັບຊິກ່ອນ ເອົາໝໍ້ກ້ອງໃຫ້ອ້າຍແດ່. ເອົາ ພີ່ນ້ອງເອີຍ ເປັນເງິນຈາກທາງ ຄັນຊິເວົ້າກະແມ່ຮັກເອື້ອຍຮັກກໍວ່າໄດ້ບາດນີ້ເນາະ. ໂດຍ. ເພາະວ່າເພິ່ນອຸ້ມຊູມາຊ່ອຍຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ. ໂດຍ. ເອົາ ກະຝາກຂອບອົກຂອບໃຈທາງອັນນ່າ ໂດຍ. ເນາະ ທາງເອື້ອຍກັບແມ່ເພິ່ນເດີ. ຂອບຄຸນ ຂອບຄຸນ ຂອບອົກຂອບໃຈຫຼາຍໆ ທາງແມ່ກັບເອື້ອຍເດີ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກທາງກາຍ ສະບາຍທາງໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ພົບໃຫ້ເຈີແຕ່ສິ່ງດີໆເດີ. ສາທຸ ສາທຸ ແລະທັງໝົດນະ ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍສາທຸ ແລະທັງໝົດ FC ປ້າລຸງໝົດທຸກຄູ່ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ທັງໝົດ FC ປ້າລຸງເດີ ສາທຸ ແລະທັງແມ່ແອນນຳ ແລະແມ່ເລັກນຳ ຂໍໃຫ້ແມ່ແອນກັບແມ່ເລັກ ຂໍໃຫ້ຢູ່ດີມີແຮງຄືກັນ ໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ສາທຸເນາະ. ເອົາແຫຼະພີ່ນ້ອງເນາະ ກະ ຄັນຊິເວົ້າກະເປັນຮົ່ມໂພຮົ່ມໄຊ ໂດຍ ໃຫ້ທາງນ້ອງອອນເນາະ ແຕ່ໃດມາພີ່ນ້ອງເນາະ ກະຫຼັກໆເລີຍກະນີ້ແຫຼະເນາະ ທາງແມ່ແກ້ວກັບທາງເອື້ອຍເຈນເນາະ. ໂດຍ. ຍົກຕົວຢ່າງກະແບບ ຫ້ອງທາງເປັນແມ່ຮັກເອື້ອຍຮັກກໍວ່າໄດ້ເນາະ ໂດຍ ເພາະວ່າເພິ່ນຊ່ອຍກະໄດ້ຢູ່ໄດ້ກິນມາເນາະພີ່ນ້ອງເອີຍ. ນ້ອງຊິເອີ້ນເອື້ອຍຮັກແມ່ຮັກແຫຼະ. ໂດຍ. ເອົາ ຫັ້ນແຫຼະເນາະ ກະປ່ຽນຈາກສາຍາກໍໄດ້ເນາະພີ່ນ້ອງເອີຍ ຈາກ ໂດຍ ທຳມະດາກາຍມາເປັນແມ່ຮັກເອື້ອຍຮັກກໍໄດ້ເນາະ. ໂດຍ. ເພາະວ່າເພິ່ນຊ່ອຍຫຼາຍເດ້ພີ່ນ້ອງເນາະ ຄັນຊິເວົ້າ ຖ້າຄອບຄົວເຮົາແທ້ໆນີ້ ເຮົາຍັງບໍ່ໄດ້ຊ່ອຍຫຼາຍປານນີ້ນະພີ່ນ້ອງເນາະ. ໂດຍ. ອັນນີ້ກະດ້ວຍຄວາມຮັກຄວາມແພງ ດ້ວຍຄວາມທີ່ເປັນຂອງຕົວຂອງເຈົ້າເອງນຳແດ່ເນາະ. ໂດຍ. ໄດ້ເກີດສັດທາຈາກທາງແມ່ກັບເອື້ອຍເພິ່ນນີ້ຢາກຊ່ອຍ. ໂດຍ. ຄວາມຂະຫຍັນ ຖືວ່າມີຄວາມຮັບຜິດຊອບນີ້ສູງຫຼາຍພີ່ນ້ອງເນາະ ເປັນຜູ້ຍິງຄົນໜຶ່ງລ້ຽງລູກຕັ້ງສີ່ຄົນ ຝຶກຝົນລູກໄປຫາຢູ່ຫາກິນມາຊ່ອຍແບກເບົາພາລະໄດ້. ໂດຍ. ກໍຖືວ່າຢ້ຽມເນາະ. ໂດຍ. ເອົາ ສູ້ໆຕໍ່ໄປເນາະ ດຽວລໍຕິດຕາມລຸ້ນນຳກັນ. ອັນນາຫ້ອງຄົວຕອນນັ້ນກໍຍັງບໍ່ທັນແລ້ວແຫຼະພີ່ນ້ອງ ຂຶ້ນມາລອບນີ້ແຫຼະພີ່ນ້ອງ ຈັ່ງໃດກໍແລ້ວແນ່ນອນ. ດຽວບໍ່ຊຽງກໍຊິເບິ່ງຕົວນີ້ມາມອບໃຫ້ທາງອັນ ໂດຍ ນ້ອງອອນນຳອີກແດ່ເນາະ. ໂດຍ. ລ່ຳລາກ່ອນເດີບາດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳກ່ອນບາດນີ້ເນາະ ກໍຈັ່ງວ່າຈັ່ງຄຸຍນຳກັນ ເບິ່ງສະພາບຟ້າຝົນອາກາດ ຖ້າວ່າເປັນໃຈກໍເຮົາກໍຊິໄດ້ເບິ່ງຫຼາຍເຄສຫຼາຍມຸມມອງ ມີຫຍັງເພີ່ມເຕີມຈັ່ງໃດກໍແຈ້ງນຳກັນຫັ້ນແຫຼະພີ່ນ້ອງເນາະ. ໂດຍ. ເອົາ ລ່ຳລາກ່ອນເດີ ທາງບໍ່ຊຽງກໍເນາະ ສຸກທັງກາຍ ສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ທັງຜູ້ຊົມ ນຳກັນເບິດສູ່ຄູ່ສູ່ຄົນເນາະ. ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ເອົາ ຕາມນັ້ນເລີຍນ້ອງອອນເດີ. ໂດຍ. ນັ້ນລະ ຈັດແຈງມ້ຽນເອງເຈົ້າເດີ. ໂດຍ. ເອົາໄມ້ມາໃຫ້ອ້າຍໜ່ອຍ. ໂອເຄ ໄປພີ່ນ້ອງເນາະ. ໂອ້ ຝົນເຊົາແລ້ວນີ້ເນາະ ເຊົາແລ້ວພີ່ນ້ອງ. ເອົາ ຄຸກກ່ອນ ກິນເຂົ້າກໍຈັ່ງວ່າກັນໃໝ່.